ສຳລັບຄລິບນີ້ ສັກຈະມາແນະນຳວິທີໃຊ້ຟັງຊັນນັບຈຳນວນ ເຊິ່ງປະກອບດ້ວຍສາມແບບຄື count, count if, count if s ເຊິ່ງແຕ່ລະແບບມີການໃຊ້ງານແນວໃດ ເຮົາມາເບິ່ງກັນເລີຍ. The next day. ເຮົາຈະມາສອນວິທີເຮັດໄປພ້ອມໆກັນກັບຕົວຢ່າງທີ່ສັກໄດ້ຕຽມມາ. ສົມມຸດວ່ານີ້ເປັນຂໍ້ມູນນັກຮຽນ ຫຼື ພະນັກງານແຫ່ງໜຶ່ງ, ຊ່ອງນີ້ເປັນຊ່ອງຂອງເພດ ແລະ ຊ່ອງນີ້ແມ່ນຊ່ອງຂອງຊ່ວງອາຍຸ. ເຮົາຈະມານັບຈຳນວນຕາມຄຳຖາມແຕ່ລະຄຳຖາມເລີຍ. ອັນແລກ ຖ້າໂຈດເຂົາຖາມວ່າທັງໝົດມີຈັກຄົນ, ອັນນີ້ບໍ່ມີເງື່ອນໄຂເພີ່ມເຕີມເລີຍ. ຖ້າຖາມແບບນີ້ແມ່ນໃຫ້ໃຊ້ຟັງຊັນ count ມານັບໄດ້ເລີຍ. ຟັງຊັນນີ້ນັບຈຳນວນກະແມ່ນ, ແຕ່ຖ້າເຮົາລາກຄຸມເຊວນີ້, ວົງເລັບປິດ ແລ້ວ Enter. ປົກກະຕິແລ້ວຟັງຊັນ count ນີ້ ເຮົາຕ້ອງໄປນັບຈຳນວນເຊວທີ່ເປັນຕົວເລກເດີ້. ດັ່ງນັ້ນ ເຮົາຈະໄປນັບເຊວທີ່ເປັນຊ່ວງອາຍຸກະໄດ້. ເລືອກມາຄົນແລກ ລາກລົງ. ຖ້າວ່າຂໍ້ມູນມັນມີຫຼາຍກວ່ານີ້ ໃຫ້ຄລິກທີ່ເຊວແລກ ແລ້ວກົດ Ctrl Shift ລູກສອນລົງ. ມັນຈະລາກລົງໃຫ້ເຮົາໄປສຸດຂໍ້ມູນຄໍລັມນັ້ນເລີຍ. ວົງເລັບປິດຄືເກົ່າ ແລ້ວກົດ Enter. ເຮົາກໍຈະຮູ້ແລ້ວວ່າຂໍ້ມູນຂອງເຮົາມີທັງໝົດເກົ້າຄົນ. ໂຈດທີສອງ ເຂົາຖາມວ່າຜູ້ຍິງມີຈັກຄົນ? ເຮົາຈະໃຊ້ສູດເມື່ອກີ້ບໍ່ໄດ້ແລ້ວ ເພາະເຂົາຢາກຮູ້ວ່າຂໍ້ມູນຂອງເຮົາມີຜູ້ຍິງຈັກຄົນ. ເຮົາຈະຕ້ອງໃຊ້ຟັງຊັນທີສອງ count if ພິມໄປເລີຍ. ເລືອກຂອງເພດ. ຕໍ່ມາແມ່ນ criteria. Criteria ກໍແມ່ນເງື່ອນໄຂ, ເຊິ່ງເງື່ອນໄຂຂອງເຮົາແມ່ນຢາກນັບເພດຍິງ. ເຊິ່ງຄຳວ່າ female ນີ້ຕ້ອງພິມໃຫ້ຖືກເປະກັບຂໍ້ມູນຂອງເຮົາ. ຖ້າບ່ອນນີ້ເປັນ female, ບ່ອນສູດກໍຕ້ອງຂຽນເປັນ female. ຫຼື ຖ້າຂໍ້ມູນເຮົາເປັນພາສາລາວເປັນຍິງ, ຢູ່ບ່ອນສູດເຮົາກໍຕ້ອງພິມພາສາລາວ ຂຽນວ່າຍິງໃຫ້ມັນກົງກັບຂໍ້ມູນໃນເຊວ, ມັນຈຶ່ງຈະນັບຂໍ້ມູນໃຫ້ເຮົາຖືກຕ້ອງ. ຂໍ້ມູນພາສາໄທ, ບ່ອນສູດກໍຕ້ອງພິມເພດຍິງພາສາໄທ, ຫຼັງຈາກນັ້ນຈຶ່ງປິດວົງຢືມ ແລ້ວປິດວົງເລັບ ແລ້ວກົດ Enter. ໂຈດທີສາມ ຄົນທີ່ມີອາຍຸຫຼາຍກວ່າ 40 ປີມີຈັກຄົນ? ອັນນີ້ກໍພຽງເງື່ອນໄຂດຽວ ບໍ່ຍາກ. ສູດທີສອງ count if ເລືອກຫ້ອງທີ່ເຮົາຕ້ອງການນັບກໍຄືຫ້ອງອາຍຸ. ເງື່ອນໄຂແມ່ນຫຼາຍກວ່າ 40 ປີ, ເຮົາກໍພິມຫຼາຍກວ່າ 40 ກົດ Enter. ໄລ່ອອກມາມີສອງຄົນ ກໍຄືຜູ້ທີ່ຢູ່ລຳດັບທີໜຶ່ງ ແລະ ຜູ້ທີ່ຢູ່ລຳດັບທີສາມ. Excel ຄຳນວນມາໃຫ້ເຮົາຖືກຕ້ອງແລ້ວ. ເຊິ່ງນີ້ກໍເປັນພຽງຂໍ້ມູນຕົວຢ່າງເທົ່ານັ້ນ, ທີ່ເຫຼືອເພື່ອນໆກໍໄປປະຍຸກໃຊ້ເອງເນາະ. ຖ້າວ່າຂໍ້ມູນມັນມີຫຼາຍກວ່ານີ້ກໍເຮັດແບບດຽວກັນເລີຍ. ໂຈດທີສີ່ຖາມວ່າ ຜູ້ຊາຍທີ່ມີອາຍຸຕ່ຳກວ່າ 30. ອັນນີ້ເລີ່ມຍາກຂຶ້ນມາໜ້ອຍໜຶ່ງແລ້ວ. ຕ່າງກັບຂໍ້ເມື່ອກີ້, ຕົວເກົ່າແມ່ນບໍ່ສົນໃຈວ່າຈະເປັນເພດໃດ, ແຕ່ຂໍ້ມູນນີ້ຈະມີເງື່ອນໄຂນັບແຕ່ຜູ້ຊາຍ, ເຊິ່ງວ່າຜູ້ຊາຍນັ້ນກໍຕ້ອງມີອາຍຸທີ່ຕ່ຳກວ່າ 30 ປີ. ເປັນໂຈດທີ່ມີສອງເງື່ອນໄຂ. ແລ້ວສັກຈະບອກວ່າ ຖ້າໂຈດໃດທີ່ມີເງື່ອນໄຂສອງອັນຂຶ້ນໄປ, ຕ້ອງໃຊ້ຟັງຊັນທີສາມ count if s. ໄປເບິ່ງວ່າຈະໃຊ້ຟັງຊັນນີ້ແນວໃດ. 2 hours later. ພິມເທົ່າກັບ count if s. ເຂົາຖາມວ່າຜູ້ຊາຍທີ່ມີອາຍຸນ້ອຍກວ່າ 30 ປີ, ເຮົາກໍຕ້ອງໄປເອົາຜູ້ຊາຍມາກ່ອນ. ຂໍ້ມູນຊ່ອງເພດ ແລ້ວກໍຄອມມາ, ໃສ່ໄປເລີຍວ່າ male. ໄດ້ໜຶ່ງຊຸດແລ້ວ, ຕໍ່ໄປອາຍຸນ້ອຍກວ່າ 30 ປີ, ກໍໄປລາກຄໍລັມອາຍຸ, ຄອມມາ, ໂອເຄ ແລ້ວໃສ່ເງື່ອນໄຂນ້ອຍກວ່າ 30 ປີ, ປິດວົງເລັບ. ລອງມານັບກັນເບິ່ງກໍໄດ້ວ່າແມ່ນສອງຄົນແທ້ບໍ່. ນ້ອຍກວ່າ 30 ກໍມີຜູ້ນີ້, ແຕ່ວ່າເພດຍິງບໍ່ນັບເນາະ, ຈະມີຜູ້ນີ້ ແລ້ວກະຜູ້ນີ້ ສອງຄົນ, ຖືກແລ້ວ. ໂຈດທີຫ້າ ຄົນທີ່ມີອາຍຸລະຫວ່າງ 30 ຫາ 50 ປີ ມີຈັກຄົນ? ກໍຄ້າຍໆກັນ, ພິມສູດໄປເລີຍ. ເອົາຊ່ອງອາຍຸມາເລີຍ, ຄອມມາ, ເງື່ອນໄຂແມ່ນຫຼາຍກວ່າ ຫຼື ເທົ່າກັບ 30. ຄອມມາອີກ ແລ້ວໄປລາກທີ່ຫ້ອງອາຍຸອີກເທື່ອໜຶ່ງ. ໂອເຄ ໝາຍຈຸດ ແລ້ວບອກວ່ານ້ອຍກວ່າ ຫຼື ເທົ່າກັບ 50. ເຊິ່ງເຮົາໃສ່ເງື່ອນໄຂແມ່ນໃຫຍ່ກວ່າເທົ່າກັບ 30 ແລ້ວກະນ້ອຍກວ່າເທົ່າກັບ 50 ໝາຍຄວາມວ່າຢູ່ໃນລະຫວ່າງ 30 ຫາ 50 ປີ. ມີຄົນອາຍຸ 30 ກໍຈະນັບ ຫຼືວ່າມີຄົນທີ່ເທົ່າກັບ 50 ກໍຈະນັບເຊັ່ນດຽວກັນ. ເຮົາກໍຈະປິດວົງເລັບ ແລ້ວກົດ Enter. ຄົນທີ່ມີອາຍຸລະຫວ່າງ 30 ຫາ 50 ປີນີ້ ມີຫ້າຄົນແທ້ບໍ່? ໜຶ່ງ ສອງ ສາມ ສີ່ ແລ້ວກະຫ້າ. ໂຈດທີຫົກ ໂຈດສຸດທ້າຍ, ຜູ້ຍິງທີ່ມີອາຍຸລະຫວ່າງ 30 ຫາ 50 ປີ ຈະມີເງື່ອນໄຂວ່າຕ້ອງເປັນຜູ້ຍິງອີກ. COUNTIFS ເອົາເພດມາກ່ອນ, ລາກຊ່ອງອາຍຸ, ຄອມມາ, ເງື່ອນໄຂແມ່ນ, ຄອມມາ, ລາກອີກອາຍຸ, ໃສ່ເງື່ອນໄຂແມ່ນນ້ອຍກວ່າ ຫຼື ເທົ່າກັບ 50. ປິດວົງເລັບ. ຜູ້ຍິງທີ່ມີອາຍຸລະຫວ່າງ 30 ຫາ 50 ປີ ມີໜຶ່ງຄົນແທ້ບໍ່? ຜູ້ຍິງມີສາມຄົນເນາະ, ມີ 26, 43 ແລ້ວກໍ 21 ເຊິ່ງວ່າເຂົາເຈົ້າຕ້ອງການ 30 ຫາ 50 ປີ ກໍຖືວ່າຜູ້ນີ້ເນາະ ທີ່ມີອາຍຸ 43 ປີ. ຖືວ່າເຮົາໃຊ້ສູດຖືກຕ້ອງ ແລະ Excel ກໍຄຳນວນໃຫ້ເຮົາຖືກຕ້ອງແມ່ນຢຳ. One eternity later. ຄົນໃດທີ່ຍັງເຮັດບໍ່ໄດ້ ບໍ່ທັນ ກໍລອງຍ້ອນຄລິບເບິ່ງໄປເບິ່ງມາກໍຈະເຂົ້າໃຈເນາະ, ກໍຈະໄດ້ປະມານນີ້. ຄິດວ່າຄລິບນີ້ກໍຍາວພໍສົມຄວນ ແລະ ຫວັງວ່າຄລິບນີ້ຈະມີປະໂຫຍດໃຫ້ແກ່ຜູ້ຊົມ. ຂອບໃຈທຸກໆການຕິດຕາມ, ການໄລ້, ການແຊ ແລະ ຄອມເມັນເນາະ. ແລ້ວພົບກັນໃໝ່ໃນຄລິບວິດີໂອໜ້າ.